ວັນທີ 20 ພຶດສະພານີ້ ຢູ່ທີ່ຫ້ອງປະຊຸມພະແນກການຕ່າງປະເທດແຂວງອຸດົມໄຊ, ພະແນກການຕ່າງປະເທດແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງນຳໂດຍທ່ານ ເກີມ ວັນເຟືອງ ຫົວໜ້າພະແນກການຕ່າງປະເທດແຂວງເຊີນລາ ພ້ອມຄະນະ ໄດ້ເດີນທາງພົບປະແລກປ່ຽນບົດຮຽນຢ່າງເປັນທາງການກັບພະແນກການຕ່າງປະເທດແຂວງອຸດົມໄຊ. ໂອກາດດັ່ງກ່າວ, ທ່ານ ວິໄສ ອິນດາລາ ຮອງຫົວໜ້າພະແນກການຕ່າງປະເທດແຂວງອຸດົມໄຊ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານຂອງພະແນກການຕ່າງປະເທດຢູ່ແຂວງອຸດົມໄຊ ໃຫ້ຄະນະຜູ້ແທນພະແນກການຕ່າງປະເທດແຂວງເຊີນລາຮັບຊາບ, ພ້ອມທັງໄດ້ຕີລາຄາໝາກຜົນຂອງການພົວພັນຮ່ວມມືລະຫວ່າງແຂວງອຸດົມໄຊກັບແຂວງເຊີນລາ, ເວົ້າລວມວ່າສະເພາະແມ່ນສອງພະແນກການຕ່າງປະເທດ. ເຊິ່ງໄລຍະຜ່ານມາທັງສອງຝ່າຍໄດ້ສຳເລັດການປະຕິບັດໜ້າທີ່ທີ່ເປັນເສນາທິການໃຫ້ແກ່ການນຳຂອງທັງສອງແຂວງໃນການຈັດຕັ້ງຄະນະຜູ້ແທນຂັ້ນສູງ, ຂັ້ນພະແນກການ, ອົງການ, ຂະແໜງການແຕ່ລະຂັ້ນ ໄດ້ໄປຢ້ຽມຢາມເຮັດວຽກ, ແລກປ່ຽນບົດຮຽນ ແລະ ຖອດຖອນບົດຮຽນເຊິ່ງກັນແລະກັນ, ໄດ້ເປັນເຈົ້າການຊຸກຍູ້ໃຫ້ແຕ່ລະພາກສ່ວນຈັດຕັ້ງປະຕິບັດບົດບັນທຶກຊ່ວຍຈຳທີ່ໄດ້ລົງນາມກັນ ໄດ້ຮັບໝາກຜົນດີ, ປະກອບສ່ວນໃນການໂຄສະນາດຶງດູດ, ຍາດແຍ່ງເອົາການຊ່ວຍເຫຼືອຈາກນັກທຸລະກິດທັງພາຍໃນ ແລະ ຕ່າງປະເທດ, ເພື່ອນມິດສະຫາຍຕ່າງໆ, ລວມເຖິງອົງການຈັດຕັ້ງສາກົນນານາຊາດ ເພື່ອມາປະກອບສ່ວນໃນການພັດທະນາແຂວງອຸດົມໄຊ. ຜ່ານການພົວພັນຮ່ວມມືຜ່ານມາ, ແຂວງອຸດົມໄຊກໍໄດ້ຮັບການຊ່ວຍເຫຼືອຫຼາຍດ້ານຈາກແຂວງເຊີນລາ ເຊັ່ນ ກອງບັນຊາການທະຫານແຂວງເຊີນລາໄດ້ຊ່ວຍສ້າງພະນັກງານວິຊາການຈຳນວນຫຼາຍ, ລວມທັງຊ່ວຍເຫຼືອດ້ານທຶນຮອນ ແລະ ວັດຖຸປັດໄຈຕ່າງໆຈຳນວນໜຶ່ງແກ່ແຂວງອຸດົມໄຊ. ກອງບັນຊາການຕຳຫຼວດແຂວງເຊີນລາໄດ້ຊ່ວຍທຶນຝຶກອົບຮົມວຽກງານຊາຍແດນແກ່ວິຊາການແຂວງອຸດົມໄຊ, ຊ່ວຍກໍ່ສ້າງອາຄານຮຽນໃຫ້ແກ່ບາງເມືອງແຂວງອຸດົມໄຊ, ພ້ອມທັງໃຫ້ທຶນຊ່ວຍເຫຼືອສ້າງຊັບພະຍາກອນມະນຸດໃຫ້ແກ່ແຂວງອຸດົມໄຊໃນຫຼາຍຂະແໜງການຕື່ມອີກ. ຂະນະດຽວກັນ, ທ່ານ ເກີມ ວັນເຟືອງ ຫົວໜ້າພະແນກການຕ່າງປະເທດແຂວງເຊີນລາ ກໍໄດ້ລາຍງານສະພາບຈຸດພິເສດ ແລະ ການຈັດຕັ້ງປະຕິບັດວຽກງານການຕ່າງປະເທດຢູ່ແຂວງເຊີນລາ ໃຫ້ຝ່າຍແຂວງອຸດົມໄຊຮັບຊາບເຊັ່ນດຽວກັນ. ການມາພົບປະແລກປ່ຽນຖອດຖອນບົດຮຽນ ແລະ ຢ້ຽມຢາມຂອງຄະນະຜູ້ແທນພະແນກການຕ່າງປະເທດແຂວງເຊີນລາຢູ່ແຂວງອຸດົມໄຊຄັ້ງນີ້ ຖືເປັນນິມິດໝາຍສຳຄັນ, ເປັນການເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຍາວນານລະຫວ່າງສອງແຂວງອຸດົມໄຊ-ເຊີນລາ. ເວົ້າສະເພາະແມ່ນສອງພະແນກການຕ່າງປະເທດໃຫ້ນັບມື້ແໜ້ນແຟ້ນ, ມີຄວາມສະໜິດສະໜົມຢ່າງເລິກເຊິ່ງ ແລະ ຂະຫຍາຍຕົວຍິ່ງໆຂຶ້ນ.